ນີ້ໂຊກດີແທ້ບຸນຫຼໍ່ນະ. ກອດອີ່ພໍ່ດີໆເດີ. ໂອ້ຍ ລູກຢູ່ທາງໃດກໍໄຫ້. ພີ່ນ້ອງເອີຍເນາະ ຖືວ່າກ່ອນຈະພາທຸກທ່ານໄປຮັບຊົມດິນທຳການຜະລິດຂອງພີ່ນ້ອງພໍ່ທອງເຫຼືອງເຮົາເນາະ ແລ້ວກະຂອບໃຈເນາະ ສຳລັບຄຳຖາມ ອາຈານສັກຈຶກທີ່ໄດ້ຖາມເຂົ້າມາເນາະ ວ່າແຜນພັດທະນາຕໍ່ໄປເຮົາຈະເຮັດຫຍັງເນາະ. ຖ້າວ່າເປັນລ້ຽງກັນແບບນີ້ຕະຫຼອດໄປຊິລອດບໍ່ເນາະ? ຍອມຮັບເລີຍ ບໍ່ໄຫວເນາະ ບໍ່ໄຫວອີ່ຫຼີພີ່ນ້ອງເອີຍ. ຄົນ 20 ປາຍກວ່າຄົນ ກິນເຂົ້າມື້ໜຶ່ງບໍ່ແມ່ນໝົດນ້ອຍໆ ເຂົ້າດຳ 100 ກິໂລນີ້ບໍ່ເກີນອາທິດໜຶ່ງລຽບຮ້ອຍພີ່ນ້ອງເອີຍ. ກໍຖືວ່າໜັກເນາະ. ແຕ່ກໍພູມໃຈທີ່ມີພໍ່ແມ່ FC ທີ່ເປັນຫ່ວງເປັນໃຍ ແລ້ວກໍຊ່ວຍຊັບພອດເຂົ້ານ້ຳສຳປາໃຫ້ຕະຫຼອດເນາະ. ຄັນບໍ່ທັນ ບໍ່ທວງບໍ່ທັນກໍເປັນເງິນທີ່ບ່າວບຸນນຳໄດ້ຈຸກຈາກການທີ່ວ່າຖ່າຍທຳເຂົາເຈົ້ານີ້ແຫຼະພີ່ນ້ອງເອີຍເນາະ. ຖືວ່າແຜນພັດທະນາຕໍ່ໄປເຮົານີ້ມັນເປັນແນວນີ້ ຄິດວ່າໜຶ່ງເນາະ ຖືວ່າປີນີ້ເຮົາເລີ່ມເປີດເປັນແຫຼ່ງທ່ອງທ່ຽວເນາະ ໃນການທີ່ວ່າຮັບຊົມຟຣີທຸກຢ່າງ ເພື່ອມາເບິ່ງ ໃນການທີ່ວ່າຄົນເຂົ້າມາຮັບຊົມກໍຖືວ່າເກີນຄາດປີນີ້ເນາະ ເກີນຄາດອີ່ຫຼີ ເພາະວ່າໄດ້ຈົນບໍ່ມີເວລາໄປທາງໃດເລີຍ ຊ່ວງສົງການເນາະ. ລໍຖ້າຮັບແຂກທຸກມື້ທຸກມື້ເລີຍ. ແຂກເຂົ້າມາຮັບຊົມກໍແມ່ນຈຳນວນຫຼາຍເດ້ ປະມານເປັນໝື່ນໆກວ່າພຸ້ນແຫຼະ ປີນີ້. ໂອ້ ສະເພາະປີນີ້ເດ້ ເປັນປີທີ່ວ່າເລີ່ມຕົ້ນຊື່ໆເນາະ ຖືວ່າບໍ່ທັນໄດ້ມີຫຍັງລະ ໃຫ້ເຂົ້າມາເບິ່ງໃນການທີ່ວ່າເຂົາຕ້ອງເລືອກເສີຍໆເນາະ. ສ່ວນຊັ້ນແຜນຕໍ່ໄປເນາະ ປີໜ້າເຮົາກໍຊິເລີ່ມວ່າເລື່ອງສ້າງເຮືອນຈຳລອງຫັ້ນເນາະ ສ້າງຈຳລອງທີ່ວ່າເຂົາເຈົ້າໃຊ້ຊີວິດຢູ່ໃນປ່າຫັ້ນແຫຼະ ໃຫ້ທຸກຄົນເຂົ້າມາຮັບຊົມ ແລ້ວກໍຈະໃຫ້ເຂົາເຈົ້າ ຕອນນີ້ກໍຈຸດເລີ່ມຕົ້ນກໍຖືວ່າປູກຫວາຍ ປູກຫວາຍ ແລ້ວກໍປູກສາລີ. ຫວາຍນັ້ນກໍເພື່ອເອົາໄວ້ຂາຍໃຫ້ແຂກທີ່ມາຢ້ຽມເນາະ ເອົາໄວ້ເປັນເງິນຊື້ເຂົ້າຊື້ນ້ຳໃຫ້ເຂົາເຈົ້າ ຊື້ອາຫານການກິນໃຫ້ເຂົາເຈົ້າ. ສອງມາ ຈະມີການປູກຝັງລ້ຽງສັດ. ໂອ້ຍ ເສຍດາຍຈັງເລີຍ ມັນບໍ່ບັນທຶກອີ່ຫຍັງເລີຍ. ຕາຍ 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 ເປັນຈັ່ງໃດ ມັນເຕັມບໍ່ ຫຼືຈັ່ງໃດນີ້ນະ? ເອົາໃໝ່ ເອົາໃໝ່ ຮອດໃສແລ້ວ ເອົາ ເວົ້າຕໍ່ເລີຍ. ຖືວ່າເນາະ ຕອນນີ້ພວກເຮົາກຳລັງໃນການທີ່ວ່າສອນໃຫ້ເຂົາເຈົ້າຮູ້ຈັກການປູກຝັງ ແລະ ລ້ຽງສັດເນາະ. ຖືວ່າປູກ ໂດຍສະເພາະຄືປູກຫວາຍເອົາໄວ້ ຄືດັ່ງທີ່ບ່າວບຸນນຳວ່າມາເມື່ອກີ້ເນາະ. ປູກຫວາຍ ແລ້ວກໍປູກສາລີ ເພື່ອຈະລ້ຽງເປັດລ້ຽງໄກ່ ເປັນສິນຄ້າໃຫ້ເຂົາເຈົ້າຫັ້ນນະເນາະ. ສ່ວນວ່າປີນີ້ກໍເລີ່ມຈົກໜອງປາ ແລ້ວກໍມີການປູກພືດພັນຕ່າງໆເນາະ. ດຽວເຮົາອັນນັ້ນເນາະ ເຮົາໄປເບິ່ງນຳກັນເລີຍເນາະ. ໄປ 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 ໄປ. ເພາະອັນນີ້ກໍ ອັນນີ້ເປັນໂຄງລ່າງເນາະ ທີ່ເຮົາກຳລັງພັດທະນາ. ກໍຖືວ່າໄດ້ມາຮອດຈຸດນີ້ກໍຖືວ່າ ໂອ້ ຖືວ່າຈົບງາມເດ້ ເຂົາເຈົ້າກໍຮູ້ຈັກການອະນາໄມເຮືອນຊານບ້ານຊ່ອງ. ອັນນີ້ຈະເປັນໂຄງການທີ່ກຳລັງຈະລ້ຽງໄກ່ ຈະອ້ອມເປັນຟາມໄກ່. ຕໍ່ໄປຈະໃຫ້ມີຟາມໄກ່ ອາດຈະມີການປູກຜັກກະເສດ ອີ່ຫຍັງຕ່າງໆນີ້ແຫຼະ. ທາງນີ້ເຮົາກໍລ້ຽງກົບ ເລີ່ມລ້ຽງກົບລະ ແຕ່ວ່າເຂົາເຈົ້າບໍ່ເຄີຍກິນເດ້ ກົບທີ່ເຮົາລ້ຽງນະ. ໂອ້. ປີນີ້ເປັນປີແລກທີ່ນຳພາເຂົາເຈົ້າ. ອັນນີ້ກໍຄືໄມ້ທີ່ວ່າກຽມຈະເຮັດອັນອ້ອມໄກ່ນີ້ນະ ເຮັດລູກອ້ອມເພື່ອບໍ່ໃຫ້ມັນອອກໄປນອກສະເນາະ. ຕອນນີ້ມັນບໍ່ມີບ່ອນທີ່ວ່າຢູ່ຫັ້ນນະ ເຮົາຈະອ້ອມໄປພຸ້ນແຫຼະ ອ້ອມໄປແລ້ວກໍໃຫ້ມັນກວ້າງວ່າຊັ້ນຊະເນາະ ໃຫ້ມັນກວ້າງ ໃຫ້ມັນ ເຮົາຈະລ້ຽງຢູ່ໃນເລີຍ. ອັນນີ້ກໍເປັນການຊ່ວຍເຫຼືອຂອງຍາແມ່ເຈຍວອນເນາະ ທີ່ທາງສະຫະລັດອາເມລິກາເພິ່ນສົ່ງເງິນມາຊື້ໄມ້ຊື້ຕອກ. ອັນນີ້ກໍຕໍ່ໄປເຮົາກໍຊິເຮັດເປັນສວນ ເປັນສວນປູກຜັກປູກໝີ່. ທາງນີ້ເຮົາກໍລ້ຽງກົບເນາະ ທາງນີ້ເນາະ. ຕໍ່ໄປທາງນີ້ກໍຊິເຮັດບ່ອນລ້ຽງເປັດລ້ຽງໄກ່ໝົດແຫຼະ ເພາະເຮົາຈະອ້ອມໝົດ ອ້ອມເພື່ອຮັກສາມັນແປນ ເພື່ອໜ້າຈະເປັນເປັດທາງນີ້ ໜ້າຈະເປັນເປັດ. ໄກ່ນີ້ແຜ່ດີເນາະ. ແມ່ນ ທາງນີ້ແຜນການຕໍ່ໄປນີ້ເຮົາຊິໄດ້ລ້ອມຮົ້ວອັດເລີຍ ທາງນີ້ເນາະ ອ້ອມຈອດນີ້ ເພາະວ່າເສັ້ນທາງຂຶ້ນເຮົາຈະຂຶ້ນທາງປະຕູໂຂງພຸ້ນເນາະ ແລ້ວລົດກໍຈອດຫັ້ນລະ ຍ່າງລົງມາລຸ່ມຫັ້ນນະ. ສ່ວນທາງຍ່າງຂ້າມ ເຮົາກໍຈະຂ້າມບ່ອນອັນກົກໝາກຕອງຫັ້ນ ເຮົາຍ່າງຂ້າມ ເຮັດຄັນໄດຍ່າງຂ້າມອອກຂ້າມຫັ້ນນະ ເປັນຈັ່ງນັ້ນເລີຍ. ນີ້ເນາະ ກົກເຂົ້າກໍເລີ່ມເຕີບໂຕລະ ເລີ່ມໃຫຍ່ລະ. ໂອ້ ອັນນ່າ ລັດນີ້ເພິ່ນປັນໃຫ້ອັນຈັກເຮັກຕາເກາະ ເຈົ້າບອກຂ້ອຍບໍ່ຈື່. ດິນທີ່ວ່າທຳການຜະລິດຈຳນວນ 4 ເຮັກຕາ ຈະມີດິນໄຮ່ດິນນາ ແລ້ວດິນສ້າງບ້ານນີ້ທີ່ເຮົາເຫັນຕົວນີ້ກະ 2.5 15 ເຮັກຕາ. 15 2.5 15. ໂອ້ 2 2 ເຮັກຕາ 2 ເຮັກຕາ. 2 ເຮັກຕາເຄິ່ງ. ໂອ້. ເຂດນີ້ເຂົາເຈົ້າມາອັນນັ້ນໝົດເດ້ນີ້ ເຂົາເຈົ້າມາປັກຫຼັກເຂດ. ແມ່ນ ແມ່ນ ແມ່ນແລ້ວແຖວນີ້ເນາະ. ແມ່ນ ອັນໝົດເລີຍພີ່ນ້ອງ. ຕໍ່ໄປນີ້ເຮົາຈະໄປເບິ່ງບ່ອນທີ່ວ່າທຳການຜະລິດເຮົາເນາະ. ຕອນນີ້ເຂົາເຈົ້າກຳລັງອັນນັ້ນພຸ້ນແຫຼະ. ໂອ້ ໄປແຈ້ງເພິ່ນວ່າ ອາໂລອ້າຍ. ຫຼານຕູ້ວີ ຫຼານຕູ້ວີພີ່ນ້ອງ. ຕອນນີ້ເຮົາຮອດລາຍການນີ້ແຫຼະ ທີ່ທຳການຜະລິດເຮົາ. ເຂົາເຈົ້າກຳລັງເຮັດຢູ່. ນີ້ມັນກຳລັງປູກຫວາຍນີ້. ໂອ້ ຈັກຕົ້ນຈານ? 300 ກວ່າເບ້ຍກັນ. ໂອ້ ຫວາຍ ຕໍ່ໄປນີ້ ກຳລັງເຕີບໂຕ. ຂ່າກັບຫວາຍນີ້ປູກງ່າຍບໍ່ຈານ? ແມ່ນ ແຕ່ໜ້າຈະງ່າຍ ແຕ່ຫວາຍນີ້ມັນຈະເປັນສິນຄ້າປະຈຳເຜົ່າເຂົາເນາະ ເພາະວ່າເຂົາເຈົ້າເຕີບໂຕຢູ່ໃນປ່າ ກິນເຜືອກ ກິນມັນ ກິນຫວາຍເປັນອາຫານຫຼັກຫັ້ນນະ. ເຮົາກໍເລີຍເອົາຕົວນີ້ມາປະຍຸກເປັນສິນຄ້າໂອທັອບຂອງເຂົາໃນຕໍ່ໜ້າ. ຄັນເອົາມັນແບບນັ້ນມາປູກຂາຍໃຫ້ແຂກມານີ້ ເຈົ້າວ່າດີບໍ່? ແຕ່ວ່າມັນກໍຊິປູກດົນບໍ່? ກໍບໍ່ດົນດອກ ເບິ່ງຫັ້ນນະ ກໍປີໜຶ່ງກໍໜ້າຈະເກັບກູ້ໄດ້. ນີ້ ແມ່ນບໍ່? ອັນນີ້ບໍ່ແມ່ນ. ເອົ້າ ແມ່ນຫວາ? ແມ່ນຫວາ? ນີ້ມັນ ນີ້ແຫຼະມັນທີ່ເຂົາເຈົ້າກິນ ມັນຫົວໃຫຍ່. ນີ້ ອັນນີ້ກໍຄືແຜນພັດທະນາຂອງເຮົາຈັ່ງຊີ້ແຫຼະ. ອັນນີ້ກໍເຮັດກະເສດເນາະ ເຂົາເຈົ້າປູກ ພາເຂົາເຈົ້າປູກອັນສາລີ ເຂົ້າໂພດ ເອົາໄວ້ລ້ຽງໄກ່ ແລະເປັນສິນຄ້າເຂົາ. ພຸ້ນແຫຼະ ດິນນະ ໄປຈ້ຳພຸ້ນອາຈານ ທາງນີ້ໄປພຸ້ນແຫຼະ. ຮອດຕົ້ນໄມ້ຫັ້ນບໍ່? ຕົ້ນໄມ້ສູງໆ ນະ. ກາຍ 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 ພຸ້ນ ມັນແລ້ວໄຟຟ້າ ເຫັນບໍ່? ແລ້ວໄຟຟ້ານ້ອຍໆ ນະ. ໂອ້ ກາຍເນາະ. ເອີ ກາຍໄປພຸ້ນຕື່ມ. ທາງນັ້ນກໍຄຸ້ງເຂດນັ້ນໄປພຸ້ນ ທາງນີ້ກໍຍ່າງໄປພີ້ເດ້ ໄປພີ້ ໄປພຸ້ນແຫຼະ. ຍັງບໍ່ຂໍຕົວນີ້ໝົດເລີຍ. ຕົວນີ້ແມ່ນແລ້ວ ນີ້ມັນປັກຫຼັກຫັ້ນ ມັນກໍເນັ່ງໄປພຸ້ນແຫຼະເລີຍ. ອັນນີ້ກໍບໍ່ໄດ້ຖາງໝົດເທື່ອນີ້. ໂອ້ ອັນນີ້ກໍແມ່ນຫວາ? ແມ່ນໆ ດິນກວ້າງເດ້. ເຊີນອາຈານໄປຊົມ ໄປຊົມເຂົາເຈົ້າຢູ່ພຸ້ນເດີ. ໂອ້ ບັກຂີ້ແກ້ວຢູ່ພຸ້ນພີ່ນ້ອງ ກຳລັງຂັນແຂງ. ນີ້ແຫຼະ. ໂອ້ ຮູ້ຈັກເຮັດວຽກເຮັດງານແລ້ວເຂົາເຈົ້າກໍໄດ້. ການຝາກອັນຝາກນີ້ ເອີ ມາພີ້ ຕໍ່ໄປນະ ຄັນວ່າປັນໃຫ້ເຂົາເນາະ ແມ່ນ ເຮັດນານະ ຜູ້ລະ ຄືວ່າມັນມີຈັກຄົນຈັກຄົນນີ້. ແມ່ນແຫຼະ ກໍຄິດວ່າຊິປັນເປັນລັອກໃຜລັອກມັນ. ລັອກໃຜລັອກມັນ. ແຕ່ວ່າເລື່ອງນານີ້ໜ້າຈະສ່ວນລວມນີ້ແຫຼະ ເພາະເຂົາກິນເນາະ ໃຫ້ກິນລວມເດ້. ສ່ວນອັນທຳການຜະລິດນີ້ແຫຼະ ໃຫ້ເຂົາເຈົ້າເຮັດຂອງໃຜຂອງມັນ ເຮັດລາຄາຮູ້ວ່າໄດ້ຫັ້ນນະ. ແຕ່ປີນີ້ກະໄດ້ສ່ຳນີ້ກະພູມໃຈເດ້ ເຂົາເຈົ້າຮູ້ຈັກປູກຈັກຝັງແລ້ວ. ເຂົາເຈົ້າປູກເອງແລ້ວບັດນີ້? ກະໄດ້ນຳພາເຂົາເຈົ້ານີ້ແຫຼະ ແລ້ວກະຈ້າງຄົນແດ່. ແລ້ວອັນເຂີຍໃໝ່ມາຢູ່ນີ້ເປັນຈັ່ງໃດ? ເຂີຍໃໝ່ມາຢູ່ກະຄ່ອນຂ້າງວ່າຈະດີເດ້. ທີ່ຜ່ານມາກະບໍ່ປານໃດ ແລ້ວດຽວນີ້ກະເຮັດວຽກນຳໄດ້ແລ້ວ ຄືກັບເຜົ່າທອງເຫຼືອງເລີຍ ເຂີຍນີ້ກະໄດ້ ໄດ້ງົມສີ່ງົມຫ້າແລ້ວ ກະຈົນດຽວນີ້ກະໂອເຄລະ ຮູ້ຈັກໝົດທຸກຢ່າງລະ. ໂອ້ ເນາະ ແລະອັນອ້າຍຜູ້ ພໍ່ຂອງອັນບ່າວຊົງນີ້? ໂອ້ ອັນນີ້ນີ້ຍົກອັນດັບໜຶ່ງເລີຍ ຖືວ່າເປັນຕົວແທນທີ່ດີເດ້ ມາໃຫ້ເຂົາເຈົ້າຮູ້ໃນການທີ່ວ່າເຮັດວຽກເກັ່ງ ເຮັດວຽກສຸດຍອດເລີຍ ຍອມຮັບເລີຍ. ເພາະຜູ້ກ່ຽວກະຕ່າງວ່າມາເຝົ້າລູກເນາະ ນະ ຕ່າງມາເຝົ້າລູກເຝົ້າເຕົ້າຫັ້ນລະ. ໂອ້ ມັນມີແມງເນາະມາກັດນີ້. ໂອ້ ຕະແຕນເນາະ. ໄກ່ບໍ່ມາຮອດພີ້ເນາະ ໄກ່ມາຮອດພີ້ນີ້ ມັນໜີໝົດ. ຕະກະແຕນ. ປ້າ ມີອັນນັ້ນເດ້ຈ້າ ມີແມງອັນນີ້ກິນຫວາ? ນີ້ ແບບນີ້ນະ. ປ້າ ຈະເອົາຫຍັງມາສີດຫວາ? ໂອ້ ເອົາໄກ່ມາປ່ອຍນີ້ກໍໝົດແລ້ວລະ. ປ້າ ຊິລອດຢູ່ຫວານັ້ນ? ໂອ້ ຈັກແຮງຢູ່. ໂອ້ ດີໃຈເດ້ຂ້ອຍ ໄດ້ດິນໄດ້ດອນນະ. ນີ້ ເປັນແມ່ນຫຍັງຫວາ? ບົງບໍ່? ຫື? ໂອ້ ເຢັນແມ່ນເລີຍ. ເນາະ. ອ່ະ ເຊີນໄປຮັບຊົມກັນເດີ ຂ້ອຍຊິໄດ້ອັນໄລຟ໌ສົດໂທລະສັບເອົາເຟສບຸກບໍ່. ໂອ້ ພີ່ນ້ອງ ກະສ່ວນຫຼາຍກະແບບວ່າເຮົາຖ່າຍຄລິບເຂົາເວລາເຂົານັ່ງເຂົານອນນະ ມັນກໍເລີຍວ່າພາບອອກມາ ຫຼາຍໆຄົນກໍຊິຮູ້ເນາະວ່າ ບາງທີເຂົາກໍບໍ່ໄດ້ຄິດເປັນຄືເຮົາເຫັນນະ ເພາະວ່າເຮົາເຫັນແຕ່ມຸມດຽວ ແຕ່ວ່າມີອີກຫຼາຍມຸມພີ່ນ້ອງ. ແຕ່ວ່າໂດຍປົກກະຕິນະ ເວລາຢູ່ປ່ານະພີ່ນ້ອງ ມັນຕ້ອງດຸເດ້ ບໍ່ດຸນີ້ຕາຍແທ້ເດ້ຢູ່ປ່າເນາະ ມັນຕ້ອງດຸ ດຸໄປຊອກຢູ່ຫາກິນ. ປາດໂທ້ ບ່າວຄູນ ບ່າວຄູນຄືວ່າຕື່ນແຕ່ 3 ໂມງເນາະນີ້. ສະບາຍດີອ້າຍ ສະບາຍດີ. ໂອ້ ເຂີຍໃໝ່ຂະຫຍັນຂັນແຂງ. ໂອ້ ບ່າວຄູນນີ້ດຸເດ້ ຄັນລາວເຮັດ ລາວເຮັດແທ້ເດ້ບ່າວຄູນ. ບໍ່ໃສ່ໝວກເດ້ບ່າວຄູນ. ໄປໃສ່ນອກລະ ບໍ່ໃສ່. ປາຕິໂທ ແມ່ນຜູ້ໃດນະ ໃສ່ໝວກສີຂຽວໆພຸ້ນນະ? ຜູ້ນີ້ ປາຕິໂທ. ໂອ້ຍ ພີ່ນ້ອງ ລູກສາວກົກໂຕວີນີ້. ໂອ້ ເພິ່ນເກັບບໍ່ລອດປານເລີຍ. ອ້າວ ເພິ່ນຮັບໜ້າທີ່ດູແລຫຼານໂຕວີເດ້. ແມ່ມາເຮັດວຽກ ຄັນບໍ່ເອົາ ບໍ່ເອົາ ແມ່ບໍ່ເຮັດວຽກເດ້. ລາວເປັນຄົນຂີ້ຄ້ານ ຄ້ານ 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 ທຳປະດານຜູ້ແລະ. ໜາວໄໝ? ບ່າວຄູນໄປໃສມື້ເຊົ້ານີ້? ຮະ? ມື້ເຊົ້ານີ້ຈະໄປໃສເກາະ? ເອີ ແກ່ລຸ່ມນີ້ ບໍ່ໄປເກັບໝາກມ່ວງ ໄປ ຄູແກ່ມາແຕ່ລຸ່ມພຸ້ນນະ ຕີນພຸ້ນນະ ແກ່ຂຶ້ນມາທີ່ຮອດອັນນີ້ ນີ້ຮອດອັນນີ້. ອ້າຍບຸນນຳ ໂດຍ ຊອກມຸມໃຫ້ແດ່ເດີ. ອັນນີ້ກໍ ຊອກມຸມໃຫ້ແດ່ເດີ. ເອີ ຮ້ອຍກັນ ນີ້ ອັນນີ້ອ້າຍຄູນ ນີ້ ເສຍຫຍ້າເດ້ພີ່ນ້ອງ. ໂທ້ ອ້າຍຄູນກໍເກັ່ງເດ້ເນາະ. ໂອ້ ຄັນມາບໍ່ທັນນີ້ ຫົກໝົດແລ້ວເນາະ. ຫົກໝົດນີ້ ເກືອບບໍ່ທັນເນາະ ຝົນຕົກຕະຫຼອດນາເນາະ. ຕົກພັກ ອອກຫຼາຍ. ເອີ ພໍດີເປັນລາສາລີບໍ່ຂຶ້ນເລີຍແລ້ວ. ເອີ ແມ່ນລະ ກາຍນີ້ບໍ່ທັນສາລີແທ້. ນີ້ເຫັນບໍ່? ເອີ ເຂີຍໃໝ່ຂະຫຍັນຂັນແຂງພີ່ນ້ອງ. ອັນນີ້ເຂີຍໃໝ່ເຮົາ ອັນນີ້ນະເນາະ ບ່າວໄລພີ່ນ້ອງເອີຍ. ສາວລີເດ້ ດຽວມາຮອດແລ້ວເດີ. ສະບາຍດີເດີສາວຕິກ. ເອີ ສາວຕິກ ນັກຮ້ອງສຽງດີພີ່ນ້ອງເອີຍ ເປັນງານຂອງນັກຮ້ອງສຽງດີທັງນັ້ນ. ສຳລັບຄລິບນີ້ກໍບ່າວສັກຈິດກໍຊິຂໍຈົບພຽງເທົ່ານີ້ເນາະ. ນີ້ສາວລີ ດີມົກດີໃຈທີ່ວ່າ ສະບາຍດີເດີ ສະບາຍດີ ທຸກຄົນເນາະ ມີໜ້າທີ່ ມີ ຊິວ່າຈັ່ງໃດ ມີທີ່ດິນເປັນຂອງຕົວເອງ. ໂອ້ ພີ່ນ້ອງ ເພື່ອຊິຖອນເງິນຊື້ດິນສ່ຳນີ້ ບໍ່ແມ່ນງ່າຍໆເດ້ເນາະ. ອັນນີ້ກໍ ໂອ້ ດີໃຈແທນເນາະ ດີໃຈແທນ ດີໃຈແທນ. ກໍຈາກລາກັບບາບບັນຍາກາດການອອກແຮງງານຢ່າງຂະຫຍັນຂັນແຂງຂອງທີມງານເຜົ່າທອງເຫຼືອງເນາະ. ສຳລັບຄລິບນີ້ກໍຊິຂໍຈົບໄປກ່ອນເນາະ ພົບກັນໃໝ່ EP ຕໍ່ໄປ. ຜັກເລີຍ ອັນນີ້ຜັກເລີຍ ຜັກໄຮ່ເຈົ້າ. ແຊບເດ້ນະ ເອົາໄປ ເອົາໄປລວກກິນກັບແຈ່ວ ເນາະ. ນີ້ຜັກອັນນີ້ແຮງແຊບເລີຍນະ. ໂດຍ ເຂົາເຈົ້າເອີ້ນຜັກຫະອ້າຍ. ຜັກບັງຫະ. ໂດຍ ແກມັນເປັນຂີ້ຝຸ່ນມັນຫຍັງເກາະ. ໝາກແຕງໄວ້ນີ້ກ່ອນ ນາຍ ແບບກິນແລ້ວນະ. ແກໝາກແຕງນະ ເອົາຊ້ອນໄວ້ໄໝ? ໝາກແຕງນັ້ນກໍ ປູກຂຶ້ນຕ່ຳນີ້ນະ. ເອົາມາຖົງໜຶ່ງນະ ລອງເບິ່ງກ່ອນ. ເພິ່ນໄປປູກຢູ່ພຸ້ນຫຼາຍ. ເຈົ້າປູກໄດ້ແລ້ວນີ້? ຂ້ອຍປູກຢູ່ບ່ອນໄອ້ນ້ຳພຸ້ນນະ. ປັດ ມັນໃສ່ນະ ປັດ ປູກງ່າຍໄປເລີຍແຫຼະແນວນີ້ນະ. ມັນຈັກເມັດ ໃສ່ຈັກເມັດຄຸ້ມໜຶ່ງນະ? ສອງ. ກໍໄດ້ຫຼາຍໂອຊັ້ນນະ. ສ່ວນຫຼາຍມັນອອກແລ້ວໄປໝົດ. ມັນຍາດກິນກັນເນາະ ຍາດອາຫານກັນເນາະ. ດຽວນີ້ກາຍແລ້ວເປັນຫຍັງ? ຄັກແລ້ວຊັ້ນນະ ເພາະວ່າມາ ໝາກແຕງນີ້ຂ້ອຍກໍມັກກິນ ໝາກແຕງລາວສູງ ອັນນັ້ນໝາກແຕງອັນນ່າ ມັນຫຍາບນະນີ້ນະ ມັນຫວານດີ. ໂດຍ. ບໍ່ ເພິ່ນພວກເມຍມາຮັບອີກ. ໂອ້ຍ ຈະແມ່ນເຈົ້າ ລາວພິຖີພິຖັນຂະໜາດ ພິຖີພິຖັນຂະໜາດ ພີ່ນ້ອງ ຊິໄປຈັບມືລາວໂລໆເລໆນີ້ ລາວດ່າໄດ໋ ນາງຕິກນີ້ນະ. ໂອ້ ບໍ່ໄດ້ເລີຍ ບໍ່ໃຫ້ເຕາະເລີຍ. ຕອນນັ້ນນີ້ ໄປບອກອ້າຍບຸນນຳ ອ້າຍເຄີຍຢາກພົນມີດໃຫ້ເນາະ. ບໍ່ ພວກແມ່ກໍບໍ່ຮັບ. ໂອ້ຍ ບໍ່ລອດຈັບເດີ. ອ້າຍບຸນນຳເພື່ອນຈັບເນາະ ຈັບໜ້ອຍໜຶ່ງ. ລົງແລ້ວ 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 ມັນເປັນຫຍັງນີ້? ລາແມ່ສົ່ງຜ່ານ ເອົາອັນນີ້ນະ ເອົາຕົວນີ້ນະ ລັບໄປຕິ. ພາສາຕອງເລື່ອງມີບໍ່ນີ້ນະວະ? ແວງ ໂຈ້ ຄືກັນ. ໄປຫຍັງ? ພານີ້ແມ່ນເຕາະ. ໄປຫຍັງບຸນຫຼອດ? ແວກລະແວກຄືກັນ. ໄປຫຍັງ? ອັນພານີ້ເຕາະ ບໍ່ແມ່ນລະແວກ ບໍ່ແມ່ນ. ໂອ້ຍ ມັນຊິເຂົ້າດູເຮັດແນວນັ້ນ ແຮງບໍ່ເຂົ້າເລີຍ. ໄປຂູດມັນ. ໂອ້ ເຮັດສູດນັ້ນແມ່ນແນ່ ເຂົ້າໄປເຫັນຢູ່ໂລດ ເຮັດຄືຕາໃບນີ້. ນີ້ ຈະຢາກຮູ້ ຢາກເຂົ້ານີ້ ລັບ ຈະອອກມາປ່າມາຫີນຊິ ຈະລັບ ບໍ່ປິ່ນທາງນັ້ນ ທາງນີ້ມັນອັນນັ້ນງົງ. ເຈົ້າມີນ້ຳຕິ? ນ້ຳກໍໄດ້ ແຕ່ວ່າ ອັນນີ້ເຂົາວ່າເປັນເຄີຍລະເທິງນະ ອັນພໍ່ເມຍບອກໃຫ້ລັບຜ້າລະ ເອົາທາງຄົມຫັ້ນລົງທາງລຸ່ມ. ພໍ່ເບິ່ງວ່າ ເຄີຍນີ້ ບໍ່ແມ່ນແນວແຫຼະ ເຂົາວ່າລັບເອົາໂຕນີ້ຂຶ້ນເທິງ ໂຕເອົາທາງນັ້ນລົງລຸ່ມ ກໍວ່າ ໂອ້ ບໍ່ໄດ້ ບໍ່ໄດ້ ເຂົາໄລ່ໜີຊະ. ໄປຫຍັງບຸນຫຼອດ? ໂອ້ ບໍ່ປາກເນາະ. ຊິໄປໃສຈັນ? ຊິໄປອັນ ພາສາວຕິກໄປຊື້ເຂົ້າ ເອື້ອຍວີເພິ່ນສົ່ງເງິນມາຊື້ເຂົ້າ ແລ້ວກໍຊິອອກຕະຫຼາດຊື້ປາດຸກໃຫ້ເຂົາເຈົ້າເດ້. ໄປ ເດີນເຂົ້າໄປ ໄປໝາຍກ່ອນ. ຢ່າເຄາະ ອັນເຄາະເດີ ອັນສາວຕິກເດີ. ເອົາສາວຕິກໄປກ່ອນ. ໄປເຮັດຫຍັງ? ມາແລ້ວກໍລັບກັບມາຄືນເອົາ. ເຂົາບອກໄປຊື້ເຂົ້າ ເຂົ້າຊື້ເຂົ້າ ເຂົ້າມາກິນເລີຍ 50 ໂລ. ສຳລັບຄລິບນີ້ ຈະຂໍລາພຽງເທົ່ານີ້ ພົບກັນໃໝ່ EP ຕໍ່ໄປພີ່ນ້ອງ. ຂໍໃຫ້ທ່ານຢູ່ດີມີແຮງຕະຫຼອດການ. ໄປບໍ່ໄດ້ ແລ້ວຄ່ອຍຫາເຊົ້າມາເຕີມເອົາ. ຈາກນີ້ຫາເດີ.